ຍັງມີຫຼາຍທາງໄປ ຄັນມີຫຍັງນີ້ ທາງແມ່ຊິເວົ້າເດີ ຊິວ່າໂທຫາມື້ນະວ່າມີຫຍັງຢາກເວົ້າ ໃຫ້ເວົ້າກັບພໍ່ມັນນີ້ໂລດ ວ່າມີຫຍັງ ເລື່ອງຊິແອ່ນກັນ ຊິລົມກັນແນວໃດຫາ ມັນມີເວລາມັນໃຫ້ແອ່ນກັນເດີ ຖາມມັນແນວໃດ ກໍຖາມມັນນີ້ແຫຼະ ຊິເອົາແນວໃດ ເພາະວ່າເວລາເຂົາເຮັດວຽກນະ ມັນບໍ່ມີເວລາວ່າງໃຫ້ລູກຊິແລ່ນໄປແລ່ນມາ ແມ່ເວົ້າເດີ ເຮົາຢາກໃຫ້ເຈົ້າໄປຖາມທາງນັ້ນວ່າເປັນແນວໃດ ຄືເຫັນມາ ແອ່ນກັນ ມີຫຍັງແອ່ນກັນກັບແມ່ກັບພໍ່ ແມ່ນວ່າ ມັນບໍ່ເມືອ ບໍ່ເມືອນີ້ ເປັນໃດມັນບໍ່ເມືອກະ ຂ້ອຍຊິວ່າແນວໃດບາດນີ້ ເວົ້າກັນນະ ເອື້ອຍອ້າຍນ້ອງພໍ່ມາພ້ອມນະ ເພາະວ່າເວລາເຂົາ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ລ້າງໃຫ້ລູກອັນນັ້ນບໍ່ ອຶອິບໍ່ ຕອນນ້ອງຕຸກເຮັດເສັ້ນຂ້ອຍແທ້ ອັນນີ້ຂ້ອຍຍັງແຂວນເສື້ອຢູ່ ບໍ່ຢ້ານແຕ່ຄວາມກົ້ນບໍ່ເນາະ ຮະ ໃຊ່ ມື້ນັ້ນລູກເຈົ້າແຂວນເສື້ອແລ້ວຈັບງູນະ ຮະ ລູກເຈົ້າແຂວນເສື້ອຈັບ ແຂວນຫັ້ນແຫຼ້ວເນາະ ນ້ອງບອຍ ມັນບໍ່ຢ້ານ ລູກຊາຍພໍ່ບໍ່? ລູກພໍ່ ຊື່ຫຍັງເກາະ? ນ້ອງເວຍ ອ້າຍນ້ອງເດຍ ຫຍັງເກາະ ແບບ ນ້ອງເອີ້ນໃດເກາະ? ອ້າຍຫົວລາຍ ອ້າຍລາຍບໍ? ເອົາ ຄືເອີ້ນກັນຫັ້ນນະ ເອົ້າ ຕັດຫົວລາຍລະ ອັນ ນ້ອງມັນເອີ້ນອັນນັ້ນ ເອີ້ນເລີຍ ອ້າຍລາຍ ຈະໄປຕັດເອງບໍ່ ຫຼືວ່າຕັດຢູ່ຮ້ານ? ຍ່າແຫຼະຕັດໃຫ້ມັນ ຍ່າມັນແຫຼະ ເອີ້ນອ້າຍລາຍຕິ ບໍ່ແມ່ນຜູ້ໃຫຍ່ພາເອີ້ນບໍ? ຜູ້ໃຫຍ່ແຫຼະພາເອີ້ນ ຍັງເປີດຄລິບໃໝ່ບໍ່ເດ? ໃນຊິໄດ ກະຄລິບອັນເກົ່ານັ້ນລະ ບໍ່ ຍັງບໍ່ແລ້ວບໍ່ເຮັດກິນນະ ຕົວໝີ່ ແຕ່ວ່າຕັ້ງແຕ່ຄລິບນັ້ນມາຈົນມາຄລິບນີ້ຍັງບໍ່ແລ້ວຢູ່ນະ ຢູ່ໄດ້ກໍແຕກແຕກ ນີ້ ລົງໜອງເທົ່ານັ້ນ ມັນມີແຕ່ປາ ຢາກອາບນ້ຳ ລົງໜອງ ນ້ອງບອຍ ປາອັນນັ້ນພໍດີນີ້ ປາໃຫຍ່ ນ້ຳຂຸ້ນນະ ນ້ຳຂຽວເດ້ ປາໃຫຍ່ແລ້ວ ໃຫຍ່ແບບໃດ ທຳປາດຸກນານັ້ນ ຢາກພໍປົ່ນນະ ຈຳ ວ່າດອກເຮີ້ຍ ເອົາ ເຈົ້າເສືອເບິ່ງໄວ້ຊ່ຳນີ້ໄດ້ເອີຍ ມີແລ້ວບໍ່ເຮີ້ຍ ໂຕຊ່ຳນັ້ນກໍໄດ້ ເຫັນບໍ່ ໂອ້ຍ ເວົ້າ ໂອ້ ຄືໄວແທ້ວະ ຕອນແລງຈຶ່ງເບິ່ງ ຄັນຢາກເຫັນນະ ຕອນແລງກ່ອນ ມັນອີ່ມເດ້ ດຽວນີ້ ລາວເກືອໄປຖ້ວຍໜຶ່ງເດ້ ເກືອຫຼາຍຈັ່ງພຸ້ງສີກ ລາວຈະໄດ້ພຸ້ງລ້າງເບິດໜອງຫັ້ນ ຫ້ວຍ ກິນບໍ່ໄດ້ເບິດໄດ໋ ອຸກຢູ່ດຽວນີ້ນະ ຄືອຸກຂີ້ງົວປ່ຽນນ້ຳນີ້ລາວ ອຸກຕົວດຽວນີ້ ດຽວນີ້ ເອົາອອກນີ້ບໍ່ຍາກ ເອົາຫຍັງອອກ ງ່າຍໂພດ ເອົານ້ຳອອກແຕ່ໜອງນະ ມັນຮ້ອນ ເປັນແນວໃດຈັ່ງບໍ່ຍາກ ຄຸ ຈັບຄຸມາກວິດໂລດແຫຼະ ບັດຊິເອົາເຂົ້ານີ້ ຄືອຸກຊິເອົາເຂົ້າ ເພື່ອຊິຫຍຸ້ມໄດ້ເຕັມຫັ້ນ ໂອ້ ປາເດ້ ຊິເຮັດຈັ່ງໃດ? ມັນກໍຕິດໄປນຳນ້ຳແລ້ວ ບໍ່ແມ່ນເອົາອອກເບິດໄດ໋ ເອົາອອກສ່ຳເຄິ່ງໜຶ່ງ ເອົາອອກພໍອັນນັ້ນນະ ເຮົາເອົານ້ຳໃໝ່ເຂົ້າມາເພີ່ມແບບນີ້ນະ ໃຫ້ມັນສະອາດຫັ້ນນະ ເປັນໃດຄືລູບທ້ອງຍ່າງໄປແບບນັ້ນບາດນີ້ ຮ້ອນທ້ອງວາບໆແລ້ວ ອັນນັ້ນມີຮົ່ມຄັກແລ້ວບັດນີ້ ເອົາຕັ້ງມານັ່ງເນາະ ຄັກແລ້ວນີ້ ຕອນເຊົ້າມັນຢາກແດດແລ້ວມື້ ແມ່ນບໍ່? ຕອນເຊົ້າ ຫາກັນມື້ວານມັນແດດ ມັນ ມື້ຍາມແລງພຸ້ນ ຮອດແດດມັນມາຊິ ກວ່າມັນຈະມາແຕ່ທາງນີ້ເດ້ ຮ້ອນ ເຫັນບໍ່ ຕອນເວັນນີ້ຍ່າງຢູ່ນີ້ບໍ່ໄດ້ນີ້ ມັນຮ້ອນ ກວ່າອາຍມັນຊິສ່ອງເຂົ້າມາຮົ່ມຢູ່ ຮ້ອນ. ນີ້ຄືເທິງຄືກັນນະ ກິນດີໆ ນັ່ງກິນ ມານັ່ງກິນຢູ່ຕຽງຈະດີ ຄືໜ້ອຍດຽວເນາະ ຫໍ່ໜຶ່ງກະ ເຮັດຕາໃຫຍ່ກວ່າທ້ອງນະ ເອົາອີ່ຫຼີດະ ແຮະເນາະ ນີ້ ຍັງຕົ້ມໝີ່ວ່າຕັ້ງແຕ່ຕົ້ມກິນເອງ ເປັນຕົ້ມໃຫ້ສາມີບໍ່ກິນນີ້ ເຂົ້າໜຶ່ງໂອຍໄດ້ມາ ໃສ່ນ້ຳຫຼາຍໂພດ ໂອ້ ມັນບໍ່ໄດ້ແລ້ວກໍຕຽມຖິ້ມແລ້ວເຂົ້ານີ້ ວ່າຢູ່ຕົວໃດມັນນັ້ນ ອັນນັ້ນນະ ໃຫ້ພວກຜູ້ໃດເຂົາມີໄກ່ມີຫຍັງເຂົາໃຫ້ໝານ ບໍ່ມີບໍ່ໄກ່ ໃຫ້ເຂົາເຈົ້າໂລດ ດີກວ່າເຮົາຖິ້ມໄປລ້າໆ. ບໍ່ມີກະປ໋ອງໃສ່ບໍ່? ເຂົ້າຂົ້ວນີ້ ໂອ້ ຕ້ອງເອົາກະປ໋ອງມາໃສ່ເດ້ນີ້. ຂົ້ວໃສ່ລາບວານນີ້ເດ້ ເບິ່ງນີ້ເນາະ. ຮະ ກິນສົ້ມກ່ອນຂ້ອຍ. ອາບນ້ຳໃຫ້ລູກເລີຍກໍໄດ້. ມີອໍຣາຂຶ້ນ ມີຄວາມສຸກຂຶ້ນແລ້ວເອື້ອຍມົດ ໄປຢູ່ ເຈົ້າມີອໍຣາຂຶ້ນອີ່ຫຼີໃດ໋. ອ້າວ ຊ່ຳຜູ້ສາວ ຊ່ຳຜູ້ສາວ ອາຍຸປະມານ ບໍ່ແມ່ນລາວຫາແນວບຳລຸງມາຈັກ. ນັ້ນແຫຼະ ຂ້ອຍຈະເງິດຢູ່ ຂ້ອຍເຫັນທຳອິດ ເອົ້າ ອຶ້ງເລີຍ. ລາວໄດ້ເງິນສີດຢາໂລດ ລາວຫາແນວບຳລຸງມາຈັກ ຫາອາຫານເສີມກິນມາຈັກ. ບໍ່ ບໍ່ກິນໄດ້ ຂ້ອຍວ່າ ຄືວ່າໄປຢູ່ດົງ ວ່າອອກມາປະຈຳຄົນມາແຕ່ໃນເມືອງ ເອົາແຫຼະວ່າ. ເຈົ້າກໍຍັງບໍ່ຮູ້ຜົວລ້ຽງດີ. ແມ່ນບໍ່? ຂ້ອຍຈ່ອຍໄມ້ໃຫ້ຂາດ. ປົກກະຕິລາວອັນນັ້ນນ້ອຍຊະ. ໂອ້ ນ້ອງໂອ ນ້ອງໂອເຮັດຫຍັງນີ້? ຊຸບໜໍ່ໄມ້ບໍ່? ໄປເບິ່ງກ່ອນເດີຊັ້ນນະ. ມື້ແລງນີ້ກັບບໍ່ ຄືນອນນຳລູກກ່ອນ? ໄປເບິ່ງນ້ອງໂອຊຸບໜໍ່ໄມ້ກັນ. ມາດິນ ໄປກໍກິນຢູ່. ອໍ ມື້ແລງນີ້ກັບເນາະ. ນີ້ເມື່ອອອກມາແບບວ່າມາພັກຜ່ອນມື້ນີ້ກໍເລີຍມາຫຼິ້ນນຳລູກ ແລ້ວກໍ ຈັກມື້ເຮົາພັກຜ່ອນເທື່ອໜຶ່ງ? ອັນນີ້ຖາມພໍ່ຈ່ອຍນີ້ ເພາະວ່າພໍ່ຈ່ອຍເຮັດວຽກເລີຍໝົດແລ້ວບໍ່ໄດ້ເຮັດ ບໍ່ໄດ້ເຮັດ. ໄປພີ່ນ້ອງເອີຍ ແລ້ວເພາະວ່າມັນເປັນງານຢາ ໄປອອກທາງຢາສາມມື້ແລ້ວໃສ່ຕະຫຼົບ. ເບິ່ງນ້ອງໂອກ່ອນ ພີ່ນ້ອງເອີຍ ເພິ່ນເຮັດຫຍັງງາມຢູ່ຜູ້ດຽວ. ຮະ ສະບາຍດີເດີທາງນີ້. ໂດຍ ໂດຍ ມາເບິ່ງນ້ອງໂອກ່ອນ. ສະບາຍດີ. ວ່າສຽງອຶກກະທຶກອັນນີ້ເນາະ. ໂອ້ ຊິເຮັດອັນນີ້ບໍ່ ສູ່ຊ່າງກິນມື້ນີ້? ກໍແມ່ນລະ. ເບິ່ງເດີ ຂ້ອຍປິດໄມກັນ ກໍໄວ້ຊື່ໆ. ໄດ້ມາແຕ່ໃສນີ້? ບ່າວລາວມາໃຫ້. ລາວໄປຫາເອງ ເຜົາເອງ ຂ້ອຍກໍເລີ່ມງຶດເຕີບແລ້ວເດ້. ກອດໜໍ່ໄມ້ ສະບາຍດີ. ສະບາຍດີ. ຍັງວ່າກອດນະ ເຈົ້າວ່າກອດໜໍ່ໄມ້ຊ່ອຍ ເບິ່ງຊື່ໆ ເດ້ ມາເບິ່ງຊື່ ແມ່ນ. ເອົາ ພີ່ນ້ອງເອີຍ ຢາກສຽງດັງແດ່ເດີ ເພາະວ່າທາງຊ່າງເພິ່ນກຳລັງເຮັດເຮືອນເຮັດຊານໃຫ້ທາງຄອບຄົວເພິ່ນວ່າຊັ້ນ ຮອດເລີຍເນາະ. ອັນນີ້ວ່າກັບຂ້າວຕອນທ່ຽງນະ ອາດຊິເປັນຕອນແລງພຸ້ນແຫຼະ ອາດຊິເປັນຕອນແລງ ຄືຊິເຮັດບໍ່ທັນດອກມື້ນີ້ຕິ. ເພື່ອຕົ້ມຈືດເນາະ. ອັນແນວຂູດໜໍ່ໄມ້ກໍເບິ່ງຫາ ເບິ່ງຫາ ແມ່ນຫຍັງນະ ໄມ້ບໍ່? ໄມ້. ມັນກໍເສັດບັກເຕີນແນ່ນີ້ ເລົາເອົາໄດ໋ນີ້ເນາະ. ກໍເລົາຫັ້ນແຫຼະ ບໍ່ເລົາມັນກໍບໍ່ແດງປານນັ້ນດອກ ຂ້ອຍວ່າເດ້. ຫຼືວ່າໃສ່ລູກໝູຂັດເອົາ ມີດນີ້ເລົາ. ເສັ້ນນ້ອຍຢູ່ໃດ໋. ຮະ? ເສັ້ນນ້ອຍຢູ່ໃດ໋. ນ້ອຍຢູ່ບໍ່? ແມ່ນ. ໃສ່ເບິ່ງດູ. ຄືແລ້ວ ຈະຄືແລ້ວ. ໂອ້ ເປັນພໍ່ບ້ານໄດ້ເດ້ເຮີ້ຍນີ້. ບໍ່ຕ້ອງເອົາດອກແມ່ສີເດືອນເນາະ ເອົາແຕ່ພໍ່ບ້ານພໍເນາະ. ເຄີຍເຮັດບໍ່ເຈົ້າ ບໍ່ບອດ? ມີແຕ່ແມ່ເຮັດໃຫ້ກິນເຈົ້ານະ. ເຂົາເຮັດບໍ່ໄດ້ເປັນໃດ໋ແບບນີ້ ເຮັດບໍ່ເປັນ ແມ່ນບໍ່? ອ້າວ ບໍ່ເຄີຍເຮັດເນາະ. ຄັນເຮັດຈັກຊິເປັນຫຼືບໍ່? ບາງຄົນບໍ່ເຄີຍເຮັດ. ອັນນີ້ເຄີຍເຮັດບໍ່? ລອງຄັ້ງທຳອິດບໍ່ນີ້? ອັນ ຄັ້ງທຳອິດກໍຍັງໄດ້ສ່ຳນີ້ ກໍຖືວ່າເກັ່ງໄດ໋ນີ້ໄດ໋. ເກັ່ງໄດ໋ ເກັ່ງ. ເຊົ້າມື້ນີ້ກິນເຂົ້າຫຍັງຊະນ້ອງໂອ? ຮະ? ມື້ນີ້ກິນເຂົ້າຫຍັງຕອນເຊົ້ານະ? ກິນກັບປາກະປ໋ອງນະ. ຕອນເຊົ້າກິນເຂົ້າກັບປາກະປ໋ອງ. ໂດຍ. ກາງຄືນນະ ຜັດຜັກບົ້ງວານນີ້ເນາະ. ຜັກບົ້ງປາກະປ໋ອງ ມື້ນີ້ແກະປາກະປ໋ອງກິນໂລດ. ເອົາ ຜັດຜັກບົ້ງນີ້ກັບປາກະປ໋ອງ ມັນບໍ່ຄາວບໍ່? ບໍ່ ຜັດແຕ່ໄຂ່. ໃຫ້ໄປຫາໜໍ່ໄມ້. ບ່າວລາວເອົາມາໃຫ້. ເອີ ບ່າວລາວເອົາມາ. ໂດຍ. ຄິດວ່າເຈົ້າໄປຫານະ ຂ້ອຍຄືບໍ່ເຫັນກໍໜໍ່ໄມ້ຊີ້ດອກ. ຄຸຍກັບນ້ອງເພິ່ນເດີຊັ້ນນະ. ຂ້ອຍຊິໄດ້ຈົບຄລິບລົງກ່ອນ ເພາະວ່າໄປຖ່າຍພຸ້ນຍາວແລ້ວ. ເຫັນ ສະບາຍດີເດີ ໂດຍ ເຫັນນ້ອງເພິ່ນລະຍ່າງມາເບິ່ງຊີ້ດອກວ່າເພິ່ນເຮັດກິນຫຍັງ ກະກວາກະກວາຢູ່. ໄດ້ ໆ ຊິໜ້ອຍໄມ້ຕົກມາແມ່ນ ເອົາ ເສື້ອຄົນຕົກທັບໄປເຮັດ ນະ ຄົນຕົກທັບເດ້ຊັ້ນ. ໃຄຢູ່ ຄັນຄົນຕົກທັບ ເວົ້າຢອກ ພີ່ນ້ອງ. ມາຖ່າຍມັນຮອດ 20 ນາທີກ່ອນ ພີ່ນ້ອງເອີຍ. ຂຶ້ນມາເບິ່ງກະຕຸກກ່ອນ ຕຸກຈັກເຮັດເຄື່ອງ ມັນບໍ່ເຄີຍພໍ້ໂທລະສັບ ວົນແຕ່ນຳໂທລະສັບ. ມາຊິປົດໃຫ້ນີ້ລະຫັດນະ. ເຈົ້າກໍເປັນບໍ່? ເອົາລາຍນິ້ວມືຂ້ອຍບໍ່? ບໍ່ແມ່ນ ເປັນແລ້ວ ກົດລະຫັດ ຄະແນນຮູ້ຈັກລະຫັດ. ບອກເຂົາດູ ເຂົາລືມລະ ໄປໃຊ້ບັດນີ້. ແມງວັນຫຼາຍແຮງ. ຕຸກເອົາມີດໄປຖິ້ມ. ມັນກໍທ້ອງເສຍແລ້ວເນາະ ອ້າຍມົດ. ແມ່ນຂ້ອຍເຈັບທ້ອງຍາມແມງວັນນີ້ບໍ່ນີ້? ວ່າ ເອົາ ກິນໝາກມ່ວງເນາະ. ມ່ວງ ເຈົ້າມັນບໍ່ທັນໄດ້ຕອບ. ໄປເກັບໄວ້ຢູ່ໃນຫ້ອງກ່ອນ ໄປເກັບບົນລົດນີ້ໄປ. ຖິ້ມລົດນີ້ນະ. ລາຖ້ວຍລ້າງບ່ວງເດີ. ນ້ຳຊີອິ້ວ ນ້ຳປາ ເກືອ ແປ້ງນົວ ໝາກພິກປົນກັນ. ບໍ່ ນ້ຳຊີອິ້ວມັນຕ້ອງກິນກັບທອດໄຂ່ ຕົ້ມໄຂ່ພຸ້ນ. ເອົາໄປ ເອົາໄມ້ກວາດມາໃຫ້ແມ່ດູ ເອົາໄປເບິດ ອັນນີ້ຫາເຄື່ອງກິນເຄື່ອງຢູ່ໄປ ໃຫ້ມັນແປ້ນແດ່ໄປລູກໄປ. ມີບ່ອນນັ່ງ ໂທລະສັບນະ ເຮົາທຸບຖິ້ມບໍ່ຜິດເລີຍໂທລະສັບນະ. ຫ້ວຍ ວ່າດອກ ຜິດເອື້ອຍມົດນີ້ແຫຼ້ວ ໂທລະສັບເອື້ອຍມົດ ໃຜຊິໄປຖິ້ມ. ບັດມັນເກະໂກະຕຳເລັກໄດ້ນະ. ເດີໆ ກໍວ່າ ຂ້າມໄປພວກເມືອກະ ແມ່ນບໍ່? ບໍ່ແລ້ວ ແມ່ຍັງມີວຽກເດ້. ໂອ້ຍ ພໍຢຸດມານີ້ຫາວຽກມີຄູ່ແນວຄູ່ຢ່າງນະ ແມ່ນຄືວ່າບໍ່ມີ ບອກເວລາບໍ່ໄດ້ ຍັງມີຫຼາຍທາງໄປ. ຄັນມີຫຍັງແມ່ ທາງແມ່ຊິເວົ້າເດີ ຊິວ່າໂທຫາມື້ນະວ່າມີຫຍັງຢາກເວົ້າໃຫ້ເວົ້າກັບພໍ່ມື້ນີ້ໂລດ ວ່າມີຫຍັງ ເລື່ອງຊິແອ່ນກັນ ຊິລົມກັນແນວໃດຫາ ມັນມີເວລາມັນໃຫ້ແອ່ນກັນເດີ ຖາມມັນມາໄດ້ ກໍຖາມມັນນີ້ແຫຼະ ຊິເອົາແນວໃດ ເພາະວ່າເວລາເຂົາເຮັດວຽກມັນບໍ່ມີເວລາວ່າງໃຫ້ລູກຊິແລ່ນໄປແລ່ນມາ ແມ່ເວົ້າເດີ. ເຮົາຢາກໃຫ້ເຈົ້າໄປຖາມທາງນັ້ນວ່າເປັນແນວໃດ ຄືເຫັນມາ ແອ່ນກັນ ມີຫຍັງແອ່ນກັນກັບພໍ່. ເອີ ແມ່ນວ່າ ເອີ ມັນບໍ່ເມືອ ບໍ່ເມືອນີ້ ເປັນໃດມັນບໍ່ເມືອກະ ກໍຄືວ່າແນວໃດບັດນີ້ ເພາະຄັນນະ ເອື້ອຍອ້າຍນ້ອງພໍ່ມາພ້ອມນະ ເພາະວ່າເວລາເຂົາເຮັດວຽກມັນບໍ່ມີເວລາແລ່ນໄປແລ່ນມາ ແມ່ວ່າ ມັນບໍ່ໄດ້ມີເວລາວ່າງວ່າ ເອີ ພໍ່ເອີຍມາແດ່ ໃຫ້ແລ່ນມາ ເອີ ພໍ່ເອີຍ ຢ່າແລ່ນ ແລ່ນເມືອ ເອີ ແມ່ນແລ້ວໄດ້ຫາເງິນບໍ່ລູກ. ໃຊ້ເງິນສີດຢາ ຊື້ສີດຢາ ໂອ້ຍ ເງິນສີດຢາ ກູເຮັດນາໄດ້ຢູ່ພຸ້ນນະ ຊື້ຢາຍັງບໍ່ພໍລູກເອີຍ ຍາກ ແມ່ເຮັດນາໄດ້ຢູ່ພຸ້ນນະ ຕ້ອງຫາຢາສີດຫຍ້າລູກຫຼ້າ ປຸຍເລັ່ງໝາກກະແມ່ຍັງບໍ່ໄດ້ຊື້ ປຸຍອັນສີດຫຍ້າຍັງບໍ່ໄດ້ຊື້. ຈັກອ້າຍຊິເອົາເງິນມາຊິໄດ້ເດ້ ໃຫ້ເຈົ້າກໍໄດ້ຢູ່ຫັ້ນ. ຮົ່ມໃຫ້ເຈົ້າ ເອີ ແມ່ນເລີຍ ມີຮົ່ມເຂົ້າມາໃນນີ້ ແທ້ແນ່ລະວ່າເນາະ. ເຮົາເປັນໜີ້ລາວຢູ່. ມີຖົ່ວດິນບໍ່ມານີ້? ໝົດແລ້ວ. ເອົາແລ້ວ. ເປະຫຼືວັດຍັງ ວັດ ດຍາແກ້ວເດ້ ເຂົາເຈົ້າຄົນຫຼາຍ. ວັດຍາແກ້ວ. ເຂົາເຈົ້າມາແຕ່ງແກ້ແຕ່ງຫຍັງ. ຢູ່ໃສວັດຍາແກ້ວ? ວັດປ່າເດ້ ເພິ່ນມີຍາດມາ ມີຍາດບ້ານໃໝ່. ຍາແກ້ວ ນີ້ບ້ານນ້ອຍນີ້. ບ້ານນ້ອຍເດ້ ໂຮງຮຽນປະຖົມຫັ້ນ. ທາງແມ່ວັດປ່າຍາແກ້ວນີ້ ປ້າຍເຂົ້າໃນວັດໃນບ້ານນ້ອຍ. ບໍ່ ວັດງົງ. ຫຍັງນ້ອງຕຸກມາເຄາະປອກໆແປກໆອີກແລ້ວ. ເພິ່ນມາຢູ່ໃໝ່ ເພິ່ນຮຽນຈົບແລ້ວ ເພິ່ນເຈົ້າເມືອງເພິ່ນໃຫ້ມາຢູ່ໃໝ່ ແລ້ວເພິ່ນເປັນອາຈານນະ. ຊິມີບຸນອີກແລ້ວເນາະ. ເພິ່ນ 15. ໜ້າລາວໄຂ່ແດ່. ມັນອັນນີ້ໜ້າຂ້ອຍຕາກແດດຫຼາຍ. 15 ເອີຍ ບໍ່ ບໍ່ ໂດ ໂດ ໝາເຮົາກໍຢາກຊື້ເລີຍ ໂດ. ເຂົາໄປຂໍເລກຢູ່ຫັ້ນ. ເອົາໄປສົ່ງເອົາໄດ້ເຮົາຊື້ນະ. ຈານໃຫ້ເລກເນາະ. ເອົາເງິນສີດຫຍ້ານີ້ນະມາກິນນະ. ມາບໍ່ກົດນີ້ຈ່າຍໃຫ້ນີ້ຢາກ. ຢາກຕົວໃດລະ? ເງິນໃນນີ້ນະ 20 ພັນ 60 ພັນ. ຕຸກໃສ່ກະເປົາເງິນ ຕຸກ ເອົາມາໃຫ້ເອື້ອຍນີ້ ເອົາ 20 ພັນ. ນີ້ໝໍນີ້ແຫຼະ. ແຈເດີ ດີເຈເດີ. ເອົາ ຊິກິນອັນນີ້ເລີຍຕອນທ່ຽງ. ຢູ່ຂ້າງເວີກນີ້. ໂອ້ຍ ຕາລາງເຮັດຕຽງນອນຫຼິ້ນເຢັນເນາະ. ເຮືອນສູງ ເທພື້ນແລ້ວກໍພໍ ກໍ ຕຽງກໍພາກັນຫາມໄປຫາມມາ ຫາມກໍບໍ່ຫາມເນາະ ຕຽງນ້ອຍເນາະ. ເສຍບສາມອັນ ສີ່ອັນ ສາມອັນ. ເຈົ້າຢາກໄດ້ຕຽງນ້ອຍບໍ່? ຂ້ອຍຊິບອກເຂົາມາປ່ຽນເອົາຕຽງຕົວນີ້ໄປ. ບໍ່ ຢ້ານວ່າ ອັນນີ້ນະ ຕຽງເຈົ້າເຮັດໃຫ້ ອັນນີ້ນະ ບໍ່ບອດ. ເຮົາຫຍອກ ເຮົາເຫັນໄດ້ ບໍ່ບອດເອີຍ ວ່າເຮົາຢູ່ພຸ້ນກະ ເຈົ້າເບິ່ງຄລິບບໍ່? ຕຽງເຈົ້າໄດ້ເຮັດໃຫ້ເຮົານີ້ນະ. ແມ່ນແລ້ວ. ບັດລາວເຫັນເຂົາເປັນເຈົ້າແກ້ວ. ບັດນີ້ນະມາຢູ່ ມີອຸບັດຕິເຫດເກີດຂຶ້ນ. ບໍ່ໄດ້ແມ່ນຂ້ອຍເຮັດໄດ໋. ຢູ່ນຳລູກສາວແລ້ວບັດນີ້. ຄັນຂ້ອຍເຮັດບໍ່ມີຄວາຍ. ໜັກກະໜັກອີກ ໄປທ່ຽວມາຊື່ໆ. ເອີ ບໍ່ບອດຈ່າຍເຮົາໃດ. ໂອ້ຍ ຕຸກໄປບາດນະ ໜັກໃຈນຳຕຸກເດ້. ຂ້ອຍຢາກທົ່ວດິນພັດບໍ່ມີ. ເດ້ກິນໜໍ່ສົມນີ້ເດ້. 35. ຈ່າຍເອົາເດີ 15 ພັນ. ໂຕຊິເອົາຫຍັງລະ? ເອົານຳແມ. ໂອ້ ເອົາຊານົມ. ໄປຢູ່ຜູ້ດຽວກິນນຳກາເຟເນາະ. ຮະ ຜູ້ດຽວນີ້ບໍ່ຄ່ອຍຢູ່ກັບອັນນັ້ນ. ຕຸກເອົາຫຍັງເດນີ້ນະ? ນີ້ ອັນນີ້ ອັນນີ້ບໍ່ ບອກໃຫ້ອາຈານໃຫ້ນະ. ເອີ ໂອ້ຍ ເດືອນໄດ້ກິນນຳກັນເນາະ. ເອີ ຍັງຢ່າງດຽວແຫຼະ ມັນຄືເງິນບໍ່ບອດ. ຈົບກັນເຮົາ ນ້ຳມາດິ. ທວງຂ້ອຍບໍ່ນີ້ນະ? ຄັນບ່າວແສນມາຊິທວງບໍ່ນີ້? ທວງ. ບໍ່ບອດ ມັນຮອດ 20 ພັນແລ້ວເນາະ. ສົມຮອດເທົ່າໃດ? ຢ່າເຮັດອ້າຍ. ເຮົາບໍ່ໄດ້ 20 ພັນເດີ. ສົມ ນີ້ ນີ້ວ່າທ່ານເລີຍນີ້ນະ ມາເບິ່ງກ່ອນ. 25 ເນາະ. ຮະ ນີ້ເນາະ. ອັນນີ້ເທົ່າໃດ? 15. ເຮົາຈ່າຍໄປ 20 ເດ້. ອັນນີ້ເຮົາຍັງ 20 ຄືເກົ່າ. ເຮົາ 20 ເຮົາ 10 ເຮົາ 5 ພັນ. ໂອ້ຍ ຕຸກກໍເປັນໜີ້ເນາະ. ຕຸກກໍເປັນໜີ້ໃຊ່ບໍ່? ນີ້ເງິນນີ້ ຄົນ 20 ພັນເຈົ້າຈ່າຍໄປ. ເອົາກາແຟໃຫ້ອັນຂ້ອຍແດ່ ແບບນ້ອງຕຸກນີ້. ຮະ? ອັນນັ້ນບໍ່ແມ່ນກາແຟໄດ໋. ບໍ່ ເຮັດແບບນີ້ ແຕ່ວ່າໃຫ້ໃສ່ກາແຟ. ອ້າວ ເພິ່ນກໍເຮັດນັ້ນແລ້ວ. ປໍ ສົມໃຫຍ່ວ່າ ປໍໂຕ. ເອີ ຖ້າເຈົ້າບໍ່ຂີ້ດຽດຂີ້ປາກກັນ ດູດນຳກັນກໍໄດ້. ໂອ້ ກໍຄືຊິດູດນຳບໍ່ເບິດເລີຍຊະ. ໂອ້ ບໍ່ເບິດ ຫໍ່ບັກໃຫຍ່ມັນ. ເຮີ້ຍ ໃບຕອງເອົາໃຫ້ລາວໄປໃຫ້ເຈົ້າຂອງຮ້ານຫໍ່ອີກ. ໃຜຈະຫໍ່ເຂົ້າຕົ້ມ. ຖົງເທົ່າໃດຫໍ່ສົມນີ້ນະ? 10 ພັນບໍ່? ໃຜຈະຫໍ່ເຂົ້າຕົ້ມໃຫ້ຊື້ໄປ ຊື້ຫໍ່ສົມ. ເອີ ແມ່ນ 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 ພຸ້ນ. ເອີ ຈັ່ງບໍ່ໄປເກາະຕໍ່ ຕອງຊິໂລຫຼາຍເດ້. ໝໍກິ ເບິດແລ້ວບໍ່ຂະໜົມໂຕກິ? ມີບໍ່ຖົງ 5 ພັນຂະໜົມນັ້ນນີ້? ເອົາໃຫ້ບັກກີ້ນ້ອຍແດ່ຖົງໜຶ່ງ. ມາກັບຕະຫຼາດແລ້ວເນາະ. ຂອງອ້າຍຕົວນັ້ນ ວ່າມັນຈະຕຸ້ຍອອກ ບໍ່ ຢາກກິນກັບເຂົ້າ. ໂອ້ເຮີ້ຍ ພໍແລ້ວ. ພໍ່ຈະໄດ້ໃຫ້ຄົນກິນ ຄັນກິນກັບເຂົ້າມີ ຕຳບັກກອກໃຫ້ເຖິກໆ ນີ້. ຂອບໃຈເພິ່ນແດ່. ລ້ຽງລູກແລ້ວຍັງມາລ້ຽງແມ່ຢູ່ເນາະ. ຫຍັງກໍ ນົມນະ ໃຜກໍຊື້ໃຫ້ທຳອິດນະ ບ່າວເຈົ້າບໍ່ ຫຼືວ່າບ່າວໂອລິ? ບ່າວໂອລິ. ໂອ້ ປ່ຽນກັນລ້ຽງນະລູກ. ໃຫ້ບໍ່ບອດເອົາເມືອເດີແຫຼະ. ເອົາເມືອລ້ຽງເອົາເດີ ບໍ່ບອດເດີ. ຊິເລົ່າອັນນັ້ນ ນ້ອງເດືອນທອງລາວມີເຮືອນໃຫຍ່ເດ້ ໃຫຍ່ແຮງ ເຮືອນລາວນະ ຢູ່ຜູ້ດຽວ. ເອີ ເພິ່ນມີເຮືອນສ່ວນໂຕເລີຍເນາະ. ແມ່ນ. ສະຫຼາກນີ້ກໍພໍດີແລ້ວເນາະ. ຮະ? ສະຫຼາກກໍມີແລ້ວ. ມີ. ເມຍລາວຊິມາຕີເຮົາ. ເມຍລາວບໍ່ໄດ້ມີ. ເປັນບໍ່ຫາເນາະ ຖ້າແຕ່ເກົ່າເຂົາມາ ເຄື່ອງລາວເຫຼືອໜ້ອຍແລ້ວໄດ໋. ຕິດຕໍ່ໃຫ້ໄອ້ຕຸກບໍ່? ບໍ່ແຫຼະ ຕຸກລາວມີຜົວແລ້ວ ເວົ້າພື້ນລາວສູ່ນ້ອງແຕຟັງ. ເທົ່າໃດເນາະ? ບໍ່ພໍ 30 35. ເອີຍ ປະຫວັດເອົາໃຫ້ເນາະ 40 ແລ້ວຊະ. ເອົາ ຮີບເອົາຊັ້ນນະ. ໂອ້ ເຮົາບໍ່ໄດ້ກິນ ນີ້ຊິກິນກໍໄດ້ກິນ ໄດ້ກິນເອົາ. ວ່າເອົາພຽງຄືວ່າກິນນຳກັນນ້ຳອັນນີ້. ມັນຕຸກໄດ້ຫຼາຍກວ່າເຮົາ. ໂອ້ຍ ຢ່າ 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 ອ້າຍແຮງຊິບໍ່ມີເງິນຈ່າຍນີ້ ຫາເງິນກັນ. ບອກເລກອ້າຍໄດ້ຊັ້ນນະ. ເອົາ ບອກໄດ້ເມື່ອຄືນນີ້ນະ. ເປັນເທົ່າໃດກໍ? ກູຊິເອົາໄປຕອກໄປຫໍ່ກັນ. 3 45 40 ເນາະ. 40 40. ໂອ້ ຂຶ້ນຈົກມາຫຼາຍແທ້ວະ. ນ້ຳໃຫ້ນ້ອງຕຸກຖົງໜຶ່ງບໍ່? ຈອກໜຶ່ງ. ໝົດແລ້ວ. ເອົາ ໃສ່ໜີ້ໃຫ້ນ້ອງແຕເລີຍ 20 ພັນ. ເອົາໄດ້ 20 ພັນ. ອໍ ບໍ່ ບໍ່ ໃຈດີມາກ. ບໍ່ ເຫຼືອ 10 ພັນ ເອົາໂລດ ຊິເອົາຫຍັງກໍໄດ້ ໃຫ້ນ້ອງແຕ. ລາວເຕີມບັດ. ອ້າຍຊິຈົບຄລິບແລ້ວ. ອ່ະ ເອົາ ເອີ ຫຼັງໄມລະມາເດີ ຊິເວົ້າໃຫ້ຟັງເດີ ຢ່າຫຼົງນີ້. ອ່ະ ຕຸກ ຖ້າຖອນແລ້ວຄືບໍ່ເອົາຫັ້ນນະ. ໃຊ້ໜີ້ເຮົາອີກເດ້. ໃຊ້ໜີ້ອີກ. ເອີ ຍັງເປັນໜີ້ລາວອີກ. ເອົາ ໂອເຄ ໂອເຄ ອ້າຍຈົບຄລິບແລ້ວ. ເອົາ ພີ່ນ້ອງ ຄລິບນີ້ກໍຊິຈົບສ່ຳນີ້ຊະກ່ອນ ຍືດຍາວພໍສົມຄວນແລ້ວ. ມາຊົນຮົ່ມກັນ. ເອົ້າ ຂ້ອຍຮ້ອນ ຂ້ອຍຂໍເຂົ້າຮົ່ມແດ່. ໄດ້ຊຸດມາໃຫ້ລູກນ້ອງຕຸກບໍ່ນີ້? ເອົາໃຫ້ນ້ອງຕຸກ. ເຈົ້າຈ່າຍໃຫ້ແລ້ວບໍ່ ຂອງໝໍນ້ອຍນີ້ນະ? ຈ່າຍແລ້ວໄດ໋. ເອີ ຂ້ອຍໄດ້ບອກລາວວ່າເອີ້ນມາພີ້. ບໍ່ວຽງ ບໍ່ວຽງ.